ມື້ນີ້ ມື້ນີ້ ຂ້ອຍຊິໄປສອນກຸ້ງ ຂ້ອຍຊິໄປສອນກຸ້ງ ເອົາມາປົ່ນກິນ ເອົາມາປົ່ນກິນ ແຊບໆ ແຊບ ໆ ສຸດຍອດ ສຸດຍອດ. ໂອເຄ ສະບາຍດີທຸກຄົນ ມື້ນີ້ຈານເປົາ ພ້ອມດ້ວຍຈານກຸ ແລະກະມີນັກທ່ອງທ່ຽວຄົນໜຶ່ງເນາະ ທີ່ວ່າເພິ່ນມາແຕ່ຢູໂຣບພີ່ນ້ອງ. Hello my friend. Hey. What is your name? Pierre. Pierre. I'm from Where are you from? France. ຝຣັ່ງເສດ ມາແຕ່ຝຣັ່ງເສດພີ່ນ້ອງ. ມື້ນີ້ເພິ່ນມາພັກນຳຈານເປົາ ຈານເປົາຊິພາເພິ່ນໄປສອນກຸ້ງ. Where we are going today? We're going to fish. ໄປຫາປາສອນກຸ້ງພີ່ນ້ອງ. ນີ້ກໍຄືບັນຍາກາດຢູ່ບ້ານພັກຈານເປົາພີ່ນ້ອງ. It's flooding ນ້ຳເລີ່ມຖ້ວມແລ້ວພີ່ນ້ອງ. ຈານເປົາ ແລ້ວກະຈານກຸ ແລ້ວກະເພຍ. ໂອເຄ so we go together ຊິໄປສອນກຸ້ງພີ່ນ້ອງ. ສອນກຸ້ງ ໄປສຶກສາຮຽນຮູ້ ໄປສອນເພິ່ນວິທີການທຳມາຫາກິນແບບພື້ນບ້ານພີ່ນ້ອງ. ຫາໄປນຳກັນພີ່ນ້ອງ. ນີ້ກໍຄືບັນຍາກາດ ໄປນຳກັນ ແລ້ວກະຈານເປົາກະຊິສຳພາດເພິ່ນໄປນຳພີ່ນ້ອງ. Pierre, welcome to Laos. What? Welcome to Laos. Welcome. Thank you. Yeah ຍິນດີຕ້ອນຮັບສູ່ປະເທດລາວ. ເພິ່ນເວົ້າພາສາອັງກິດບໍ່ຢາກເກັ່ງປານໃດ. ໂອເຄ so your first time in Laos? Yes, exactly. ຄັ້ງທຳອິດທີ່ວ່າມາທ່ຽວລາວ. How do you feel you visit Laos? Ah, it's a very beautiful country. But with a little bit too much rain. ຈານເປົາຖາມເພິ່ນວ່າ ຮູ້ສຶກຈັ່ງໃດມາທ່ຽວເມືອງລາວເນາະ? ເພິ່ນວ່າສຸດຍອດຫຼາຍເມືອງລາວເນາະ ແຕ່ວ່າເສຍຢ່າງດຽວ ຝົນຕົກແຮງຫຼາຍເນາະ. ຝົນຕົກຫຼາຍພີ່ນ້ອງ. ນີ້ກໍຄືບັນຍາກາດຂ້າງບັງກະໂລຈານເປົາ ນ້ຳຖ້ວມເດ້ພີ່ນ້ອງ. ນັ້ນກໍຄືແມ່ໂຂງພີ່ນ້ອງ. ນ້ຳເລີ່ມຖ້ວມແລ້ວພີ່ນ້ອງ. ຈານເປົາກໍຊິເລີ່ມອົບພະຍົບໜີແລ້ວບາດນີ້. ອາດຊິສຳພາດເພິ່ນຕໍ່. ຈານເປົາຖາມເພິ່ນເມື່ອກີ້ວ່າຮູ້ສຶກຈັ່ງໃດ? ເພິ່ນວ່າຮູ້ສຶກດີຫຼາຍ ມ່ວນຊື່ນມາທ່ຽວເມືອງລາວ ແລ້ວກໍເພິ່ນຮັກປະເທດລາວ ແຕ່ວ່າບໍ່ຢາກຄັກປານໃດ ນ້ຳຖ້ວມ ຝົນຕົກແຮງ. Okay, so how long you plan to stay in Laos? I've been there for 2 weeks and now I'm just gonna stay 1 week more. 1 week more. How long is the totals? 3 weeks. 3 weeks. Yeah. 3 ອາທິດທີ່ວ່າມາພັກຢູ່ປະເທດລາວ. And you stay here 1 week. Well, exactly. Yeah ໄດ້ມາພັກນຳຈານເປົາ 1 ອາທິດ. So after here, where are you going? France, my home. ໂອ້ My home. ຫຼັງຈາກພັກນຳຈານເປົາແລ້ວກະກັບບ້ານພີ່ນ້ອງ. ໂອ້ ນີ້ກໍຄືບັນຍາກາດນ້ຳຖ້ວມແລ້ວພີ່ນ້ອງ ທີ່ບ້ານຈານເປົານ້ຳຖ້ວມແລ້ວ. ໂອເຄ ໄປນຳກັນພີ່ນ້ອງ ແລ້ວກໍໄປ ແລ້ວກໍຊິສຳພາດນຳກັນເລີຍ. ຫຼັງຈາກທີ່ວ່າພັກນຳຈານເປົາໄດ້ 1 ອາທິດແລ້ວກໍຊິກັບບ້ານ. ຈານເປົາເລີ່ມຖາມເພິ່ນ ເພິ່ນເຮັດອາຊີບຫຍັງ? My friend, what is your job? Well, right now I'm not working anymore, but just before that I was in engineering. Engineer. ເພິ່ນເຄີຍເຮັດວຽກຢູ່ engineer ເປັນ engineer ນັກວິສະວະກອນພີ່ນ້ອງ. So how long you save money for this trip? How long? Yes. I said 3 weeks. 3 weeks. 3 weeks. No, no. How long you save money for this trip? You work and earn money for this trip. For saving money. Ah, the amount? No, no, money. You earn money how long? Ah, for the job. Yeah, yeah, for the job. Ah, yeah, sorry. Well, quite 10 years. 10 years? Yeah, almost. ໂອ້ ພີ່ນ້ອງ. But not the same job, well, same kind of job on different places. ສະແດງວ່າ Different factories. ກ່ອນທີ່ວ່າເພິ່ນໄດ້ມາທ່ຽວຄັ້ງນີ້ນີ້ ເພິ່ນເຮັດວຽກນີ້ 10 ປີພີ່ນ້ອງ. ທີ່ວ່າໃນເວລາ 10 ປີນີ້ເຮັດຫຼາຍອາຊີບເນາະ. ໂອ້ ບໍ່ແມ່ນຂອງທຳມະດາເດ້ພີ່ນ້ອງ. ກ່ອນທີ່ວ່າໄດ້ມາທ່ຽວເມືອງລາວນີ້ ເຮັດວຽກໜັກຂະໜາດເນາະ 10 ປີ. Okay, so for your trip total, how many months, how many year? For job, you mean? No, no, for trip. Ah, here, you know, you mean How many country you have been? Ah, how many countries? Well, I've been in Peru, in Myanmar, ເປຣູ ມຽນມາ ອິນໂດເນເຊຍ. Not Indonesia, Tunisia. ອິນໂດເນເຊຍ. Tunisia. ຮະ? Tunisia. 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 Oh, okay, for your first trip, Peru. Yeah, my first trip was in Tunisia with my parents. Tunisia, my first trip. Tunisia. My first trip was in Tunisia. Oh. Then it was Italia. Italia. Italia, Swiss. Swiss. Switzerland, and Peru. Peru. I have a brother. Yeah. He's there. Yeah. And then Myanmar. Myanmar. Yeah, Myanmar. You have been Myanmar? Yeah, I've been Myanmar. ໂອ້ ເພິ່ນໄດ້ໄປປະເທດມຽນມາ ພີ່ນ້ອງ. ມິນອອງລາຍ. 7 years ago. ອໍ 7 years. Yeah. Go for retreat and now Laos. ໂອ້ ສະແດງວ່າເພິ່ນ ທຣິບນີ້ເພິ່ນໄດ້ໄປຫຼາຍປະເທດ ພີ່ນ້ອງ. But it's my first trip ອີຕາລີ ມຽນມາ ມາເລເຊຍ ຫຼາຍປະເທດ. ໂອເຄ ໂອເຄ. ໂອ້ ສະແດງວ່າເພິ່ນໄດ້ໄປຫຼາຍປະເທດ ພີ່ນ້ອງ. ແລ້ວກະອາຈານເປົາຊິຖາມເພິ່ນວ່າ Can you speak some Lao word? ສະບາຍດີ. ສະບາຍດີ. ຂອບໃຈ. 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 That's it. That's all. Sorry. ເປັນພາສາລາວໜ້ອຍໜຶ່ງເນາະ ແຕ່ວ່າສະບາຍດີ ແລະ ຂອບໃຈ. ນີ້ຄືບັນຍາກາດ ພີ່ນ້ອງ. ໂອ້ ນ້ຳຖ້ວມຂະໜາດ. ມາຊ່ອນກຸ້ງມື້ນີ້. How do you feel? You go fishing today? It's my first experience of fishing. Yeah. Yeah. You feel excited? Oh, yeah. ຮູ້ສຶກດີຫຼາຍເນາະ. Yeah, because ຮູ້ສຶກຕື່ນເຕັ້ນ. It's a lot different. ບັນຍາກາດ ຝົນຕົກ ພີ່ນ້ອງ. ນ້ຳແກ່ງຖ້ວມ. ອາຈານເປົາຊິໄດ້ອົບພະຍົບໜີເນຍ. ປະມານອີກ 2 ມື້ແມ່ນໄດ້ຮອບແລ້ວ ພີ່ນ້ອງເອີຍ. ແຕ່ວ່າຕອນນີ້ so tonight we will eat shrimp. ຊ່ອນກຸ້ງ ກິນກຸ້ງມື້ນີ້ເນາະ. ຕອນນີ້ໄປຊ່ອນປາຊ່ອນກຸ້ງ. ມາລຸ້ນມາເບິ່ງນຳກັນ ພີ່ນ້ອງ ວ່າຊິໄດ້ປາ ຫຼືວ່າຊິໄດ້ກຸ້ງ. ມາເບິ່ງນຳກັນ ພີ່ນ້ອງ. ມາລຸ້ນນຳກັນ. ນີ້ຄືບັນຍາກາດໂດຍຮອບ ພີ່ນ້ອງ. ຟາກນັ້ນກະແມ່ນຟາກຕາເວັນຕົກ ທີ່ວ່າປະມານ 30 ຫຼືວ່າ 40 ກິໂລ ກະແມ່ນຕິດຊາຍແດນໄທ ພີ່ນ້ອງ. ແຖວອຸບົນລາຊະທານີ ໃຕ້ນີ້ ໃຕ້ໄປນີ້ກະແມ່ນຊາຍແດນກຳປູເຈຍ ປະມານ 60-70 ກິໂລ ພີ່ນ້ອງ. ບັນຍາກາດ ອາຈານເປົາຊິຖາມເພິ່ນເນາະ ເພິ່ນອາຍຸສ່ຳນີ້ ເພິ່ນສ້າງຄອບຄົວແລ້ວບໍ່ເນາະ? ອະນຸຍາດຖາມເພິ່ນເນາະ. ປົກກະຕິຢູ່ໃນປະເທດລາວນີ້ ອາຍຸສ່ຳນີ້ນີ້ ເພິ່ນສ້າງຄອບຄົວແລ້ວ. Okay, my friend, would you mind if I ask you how old are you? 35. 35 ອາຍຸ Six. ຮະ? 36. 36. 36 ປີ. Are you married? No. ໂອ້ ອາຍຸ 36 ປີ ບໍ່ທັນໄດ້ມີຄອບຄົວເນາະ. ອະນຸຍາດຖາມເພິ່ນ ພີ່ນ້ອງ ຢ່າຊິວ່າຈັ່ງຊັ້ນຊີ້ເດີ ພີ່ນ້ອງເດີ. ອາຈານເປົາຢາກຖາມທຸກສິ່ງທຸກຢ່າງຂອງເພິ່ນເນາະ ເພື່ອວ່າສຳພາດໃຫ້ FC ທ່ານຜູ້ຊົມໄດ້ເບິ່ງໄດ້ຟັງຢ່າງຈະແຈ້ງໃຫ້ພີ່ນ້ອງ ເພື່ອວ່າແລກປ່ຽນວັດທະນະທຳກັນ ພີ່ນ້ອງ. ເພາະວ່າມີຫຼາຍຄົນຄອມເມັນມາບອກອາຈານເປົາ ໂອ້ ອາຈານເປົາ ຢ່າຊິຖາມເລື່ອງອາຍຸເລີ ເອີ້ນວ່າເປັນຄຳຖາມທີ່ບໍ່ສຸພາບ. ແຕ່ວ່າອາຈານເປົາອະນຸຍາດຖາມເພິ່ນແລ້ວ. ໂອເຄ ອາຍຸ 36 ປີ ຢູ່ບ້ານເຂົາ ພີ່ນ້ອງ ບໍ່ທັນໄດ້ແຕ່ງງານ. ໂອເຄ In Laos, the age same with you, they get married and have daughter. ຢູ່ປະເທດລາວ ອາຍຸສ່ຳນີ້ແຕ່ງງານບໍ່ໄດ້ ພີ່ນ້ອງ. ນີ້ຄືສຸດຮ້ອນ ພີ່ນ້ອງ. ຝົນຕົກລິນຂະໜາດ ພີ່ນ້ອງ. ໂອເຄ ເອົາ ໝ່ອງນີ້ເດີ ອາຈານກຸ ພີ່ນ້ອງ ກະຊິໄດ້ ໂອເຄ my friend ຊ່ອນກຸ້ງ Can you speak some Lao word? ມື້ນີ້ ມື້ນີ້ ຂ້ອຍຊິໄປຊ່ອນກຸ້ງ. ຂ້ອຍຊິໄປຊ່ອນກຸ້ງ. ເອົາມາປົ່ນກິນ. ເອົາມາປົ່ນກິນ. ແຊບໆ ແຊບ ໆ ສຸດຍອດ ສຸດຍອດ. ໂອເຄ let's go. Which means? Today we go fishing and hunting shrimp. and cooking, eating together. Oh, yeah, great. Yeah, yeah. Great. Okay, put here. Yeah. ພີ່ນ້ອງ ສອນມາແຕ່ພຸ້ນເນາະ ມາລົດນຳກັນວ່າຊິໄຫຼຢູ່ບໍ່ມື້ນີ້. ປົກກະຕິນີ້ນ້ຳຂຶ້ນແຮງຈັ່ງຊີ້ນີ້ ໂອ້ ກຸ້ງຫຼາຍເດ້ພີ່ນ້ອງ ເພາະວ່າກຸ້ງຝອຍມັນເຂົ້າມາຢູ່ໃນປ່າຫຍ້ານະ. ຍາມນີ້ຊິຫຼາຍພີ່ນ້ອງ. ໄຫຼຫຼືບໍ່ໄຫຼ ຫຼາຍ ຫຼາຍຫຼືຊິວ່າບໍ່ຫຼາຍກະລົດນຳກັນພີ່ນ້ອງ. ຝຣັ່ງເພິ່ນສົນໃຈເພຍ ຊື່ເພິ່ນເພຍເນາະ ມາທ່ຽວເມືອງລາວ ໄດ້ມາຫາອາຈານເປົານີ້ ຖືວ່າສຸດຍອດແຫຼະພີ່ນ້ອງເອີຍ. ໄດ້ຮູ້ລົດຊາດຂອງຄວາມເປັນລາວ ໄດ້ຮູ້ວັດທະນະທຳລາວນະ ສົມບູນແຫຼະ. ເພິ່ນຊິພັກທິດໜຶ່ງນຳອາຈານເປົາເນາະ ຊິພາເພິ່ນເຮັດຫຼາຍຢ່າງຢູ່ເນາະ ຊິພາເພິ່ນໄປກິນຕຳບັກຫຸ່ງ ກິນອາຫານລາວ. ໂອເຄ ໂອເຄ ຢ້ຽມ. ນ້ຳຖ້ວມແຮງພີ່ນ້ອງ ນ້ຳຖ້ວມແຮງ. ປົກກະຕິຢູ່ພຸ້ນເດ້ພີ່ນ້ອງ ແຕ່ວ່າຕອນນີ້ນ້ຳຖ້ວມແຮງຂະໜາດ. And you this touch, touching. ໂອເຄ ພີ່ນ້ອງ ໂອເຄ let's go. You more fast. Yes. More, more, more fast. ຝຣັ່ງສອນກຸ້ງພີ່ນ້ອງ. Yeah. Yeah. How do you know when you go wrong? When we go there, we take off. Yes. Not that, is just touching. Yeah, yeah. Touching the ground. Okay. ມາລົດນຳກັນພີ່ນ້ອງ. ນີ້ຄືວິຖີຊີວິດແບບລາວໆ ພີ່ນ້ອງ. ຝຣັ່ງມາທ່ຽວເມືອງລາວກໍໄດ້ເຫັນວິຖີຊີວິດລາວໆ ເຮົາຖືວ່າສຸດຍອດແຫຼະພີ່ນ້ອງ. You touching this leaf. Yes. Okay. Nothing. ໂອ້ ມີຢູ່ ມີຢູ່. Yeah, there are some. ມີຢູ່ພີ່ນ້ອງ. My friend, look. Some fish. Okay. Yeah. ໂອ້ Yes ພີ່ນ້ອງ. ຖືວ່ານີ້ຄືກຸ້ງແມ່ນ້ຳໂຂງ. Your phone? Yeah. Putting it. ໂອເຄ ນະ ລອງອີກພີ່ນ້ອງ. ການທຳມາຫາກິນແບບລາວໆ ບ້ານເຮົານີ້ຄ່ອນຂ້າງລຳບາກແດ່ພີ່ນ້ອງ. ນີ້ຄືວິຖີຊີວິດຂອງຊາວເກາະຫຼອດ. ຈານເປົາກໍຫາກິນຈັ່ງຊີ້ຄູ່ມື້ພີ່ນ້ອງ ເພາະວ່າຢູ່ຫຼອດນາງລອຍນີ້ບໍ່ມີຕະຫຼາດພີ່ນ້ອງ. ສະນັ້ນແລ້ວ ຍາມນີ້ກໍເຮັດນາ ເຮັດນາເກັບເຂົ້າ ສະຕັອກເຂົ້າໄວ້ກິນໃຫ້ກຸ້ມປີໜຶ່ງເນາະ. ສ່ວນວ່າເປັດໄກ່ກໍລ້ຽງກິນເອງພີ່ນ້ອງ ແລ້ວກໍປູປາກໍຫາຈັ່ງຊີ້ແຫຼະພີ່ນ້ອງ. ຕຶກແຫໄຫຼມອງ ສ່ອນກຸ້ງຈັ່ງຊີ້ແຫຼະ ກິນຈັ່ງຊີ້ແຫຼະພີ່ນ້ອງ ຄືວິຖີຊີວິດ. ແກະອີກບາດໜຶ່ງພີ່ນ້ອງ. ອາດຈະແມ່ນ ກໍຊິວ່າບໍ່ຖືກນີ້ ອາດຈະແມ່ນເພິ່ນບໍ່ຮູ້ເທັກນິກການແກະ ເພິ່ນແກະສູງໂພດ. My friend, I will teach you before this. Wait, wait. Touch like this. Yes, touch. Tea, yes. Yeah, to make this. Touch it. Okay, okay. No, not to be little. Okay, okay. Okay. ໄປພີ່ນ້ອງ ໄປອີກບາດນີ້. ແຕ່ວ່ານີ້ຄືວິຖີຊີວິດພີ່ນ້ອງ ມາລົດນຳກັນອີກ ໄປໝ່ອງໃໝ່ເນາະ. ຄືວ່າເພິ່ນໄດ້ມາເມືອງລາວ ມາກັບຈານເປົານີ້ ໄດ້ລົດຊາດດີຂະໜາດພີ່ນ້ອງເອີຍ ໄດ້ມາຫາກິນແບບລາວໆ. This Lao culture. Yeah. Yeah, holiday. Yeah, it's The experience local life. Very different. Yeah. When I live in mountains, so it's completely different. Oh, you live in mountain? Yeah, exactly. Wow. Mont Blanc. Huh? In the Alps. What city you from? Mont Blanc, Chamonix. Huh? Chamonix. Chamonix. Yeah. ໂອ້ ເພິ່ນອາໄສຢູ່ Chamonix. Mont Blanc, the biggest mountain of Europe. ເພິ່ນວ່າເປັນ So it's not this, it's a bit higher. ເປັນວິຖີຊີວິດທີ່ວ່າແຕກຕ່າງເນາະ ເພາະວ່າເພິ່ນຢູ່ເທິງພູ ມາແຕ່ຝຣັ່ງເສດພີ່ນ້ອງ. We don't fish, but we know how to ski, you know, to go to the mountain. ໂອເຄ let's go. ຮະ? ກໍພໍຖືກຢູ່ ພໍໄດ້ ພໍໄດ້. ນ້ຳຂຶ້ນແຮງ. How many fish do we have to catch for make a We will see, we will see. Yeah. ເອົາລົດນຳກັນອີກເທື່ອໜຶ່ງພີ່ນ້ອງ ໃຫ້ແກມາແຕ່ພຸ້ນເນາະ. ໂອ້ ນ້ຳ ຝົນຕົກແຮງຂະໜາດນີ້ເນາະ ນ້ຳຖ້ວມ ຖ້ວມ. ໂອ້ ຖ້າສັງເກດງ່າຍ ນ້ຳຖ້ວມນີ້ ພີ່ນ້ອງເພິ່ນກະເອົາໂຕ່ງເອົາງອມາກາງ. ນີ້ ອ່ະ ແກະຂຶ້ນເລີຍ. ໝ່ອງນີ້ເລິກເປັນເລິກເວີຍ. ສຸດຍອດ ສຸດຍອດ. ມາລຸ້ນນຳກັນພີ່ນ້ອງ. ໂອເຄ ນ້ອງເບິ່ງບາດນີ້. Oh, we got a tree. ໂອ້ ມີເສີຍເວີຍ ກໍພໍມີຢູ່ເດ້. ໂອ້ ມີແຕ່ປານ້ອຍໆ small fish. We need bigger ones. ພໍຫຼາຍຢູ່ພີ່ນ້ອງ. ແຕ່ວ່າຈານເປົາ ໃສ່ເບິ່ງພີ່ນ້ອງ ພໍຫຼາຍເນາະ. ນີ້ຄືກົກແມ່ນ້ຳຂອງພີ່ນ້ອງ ແຕ່ວ່າຈານເປົາບໍ່ກິນພີ່ນ້ອງ ຊິປ່ອຍ. We put to Mekong. Yes, yeah. No eat today. No, just teaching you. ມື້ນີ້ມາສອນເພິ່ນໃນການທຳມາຫາກິນແບບພື້ນບ້ານພີ່ນ້ອງ. ສອນວິຖີຊີວິດ ໄດ້ກຸ້ງກະປ່ອຍ ໄດ້ປາກະປ່ອຍຄືນພີ່ນ້ອງ. ເອີ້ນວ່າໃຫ້ເພິ່ນຮຽນຮູ້ວິຖີຊີວິດແບບລາວໆ ແລ້ວກະຈານເປົາຊິສອນພາສາລາວເພິ່ນໄປພ້ອມເນາະ. My friend, I will teach you Lao word. Okay. ຂ້ອຍມາເມືອງລາວ. Sorry, sorry. ຂ້ອຍມາເມືອງລາວ. ຂ້ອຍມາເມືອງລາວ. Yes. ມ່ວນຫຼາຍ. ມ່ວນຫຼາຍ. ຂ້ອຍຮັກປະເທດລາວ. ຂ້ອຍຮັກປະເທດລາວ. Good. I come visit Lao. It's very funny. I love Lao. Yes. And do you like some Lao food? Oh yeah, I love Lao food. What kind of Lao food? The sticky rice. Sticky rice? You know, yeah. And what else? And shrimps. Huh? Shrimps. And the small animals. Thai? Pad Thai. Pad Thai. Pad Thai is not Lao food, it's Thai. It's Thai. Okay, so ເພິ່ນມັກເຂົ້າໜຽວ. Do you know papaya salad? Yeah, papaya salad. Yeah, it's Lao. It's very good. Yeah. ເຂົ້າໜຽວຕຳບັກຫຸ່ງ. And beef, you know? Beef. Beef, short beef. Grill. Yeah. ປີ້ງຊີ້ນ. And bananas. Banana. Not small bananas. Small. We got only bigger ones in France, you know? Not the small ones. Small one is very tasty from Lao. Yeah. ໝາກກ້ວຍ organic, banana organic from Lao is very good. Yeah. ເພິ່ນມັກໝາກກ້ວຍ ລາວເຮົາໝາກກ້ວຍໜ້ອຍ ໝາກກ້ວຍພື້ນບ້ານພີ່ນ້ອງ. And yeah, it's all very spicy food. I love that. You love spicy? I love spicy food. That is original. Yeah. ເພິ່ນມັກອາຫານເຜັດ. I love, you know, and try some restaurants. I was in Yangkyo, there was like small jars made of spicy sauce, you know, with lemons, with lemons. ແຈ່ວພິກ. Very strong. I like it. Okay. So not many Europeans like it, but I do like it. Yeah, ເພິ່ນມັກອາຫານລາວທີ່ວ່າເຜັດ. ໂອເຄ ຄລິບໜ້າອາຈານເປົາຊິພາໄປກິນຕຳບັກຫຸ່ງພີ່ນ້ອງ original papaya salad ລາວ. Can you say ຂ້ອຍຢາກ ຂ້ອຍຢາກ ກິນ ກິນ ຕຳບັກຫຸ່ງ ຕຳບັກຫຸ່ງ ເຜັດໆ ເຜັດໆ ກັບເຂົ້າໜຽວ ກັບເຂົ້າໜຽວ ປີ້ງໄກ່ ປີ້ງໄກ່ ແຊບໆ ແຊບໆ ໂອເຄພີ່ນ້ອງ ບາຍບາຍ. ທ້າຍຄລິບພີ່ນ້ອງ ຝາກກົດຕິດຕາມເດີພີ່ນ້ອງເດີ. Can you say ຝາກຕິດຕາມ ຝາກຕິດຕາມ ຊ່ອງຝຣັ່ງທ່ຽວລາວ ຊ່ອງຝຣັ່ງທ່ຽວລາວ ແດ່ເດີ ແດ່ເດີ. ຂອບໃຈ ຂອບໃຈ ບາຍບາຍ. ໂອເຄ ບາຍບາຍ.